ເອົາເນາະທຸກຄົນເນາະ ລະຫວ່າງທີ່ບ່າວເຟືອງຈະໄປຮ່ວມງານບຸນເລີຢູ່ທີ່ບ້ານວັງແຟນເນາະ ແຕ່ມານີ້ໄດ້ເຫັນນີ້ ສິ່ງນີ້ເນາະທຸກຄົນເນາະ ນີ້ເນາະ ໂທລະສັບຕົກ ໂອ້ຍ ໂທລະສັບໃສ່ໃຜເນາະ ນີ້ເນາະ ບ່າວເຟືອງເກັບໄດ້ໂທລະສັບນີ້ ໜ້າຈະເປັນລຸ້ນຫຍັງວະນີ້ ຂໍອະນຸຍາດເນາະ ນີ້ ໜ້າຕາເຈົ້າຂອງໂທລະສັບເນາະ ຄິດວ່າເຈົ້າຂອງເພິ່ນຈະມານຳເອົາເນາະ. ຕອນນີ້ກະເວລາ 11 ໂມງປາຍ 26 ແລ້ວເນາະທຸກຄົນເນາະ ງານແມ່ນ 12 ໂມງ ຕອນນີ້ຍັງອີກປະມານ 30 ກິໂລແມັດ ໂອ້ຍ ມີແຕ່ວ່າໃຫ້ເຂົາມາພົວພັນເອົາກັບບ່າວເຟືອງເອງເນາະ ເອົາເນາະ ໃຜເຫັນຄລິບນີ້ ຝາກແຊແດ່ເດີ ຝາກແຊໄປເຖິງເພິ່ນແດ່ເນາະ ໃຫ້ເພິ່ນມາຕິດຕໍ່ເອົານຳບ່າວເຟືອງເດີເນາະ ນີ້ ບ່າວເຟືອງຟ້າວໄປວຽກບັດນີ້. ອັນເນາະ ຕອນນີ້ກໍຄືເຈົ້າຂອງເພິ່ນໄດ້ເຫັນໂທລະສັບແລ້ວເນາະ ເອົ້າ ໄປໃສມານີ້? ໄປເມືອງຊອນມາ ໄປເມືອງຊອນມາ ໂດຍ ເຫັນຕົກຢູ່ກາງທາງ ແມ່ນ ຂອບອົກຂອບໃຈນຳຄົນທີ່ໃຈບຸນເນາະ ເຈີໂທລະສັບນີ້ ຂອບອົກຂອບໃຈຫຼາຍໆ ເນາະເດີ ເນາະ ລະວັງເດີ ເຮົາກໍຕົກຫຼາຍເທື່ອແລ້ວໃນໂທລະສັບ ແຕ່ເນາະ ເສື້ອຖົງໂສ້ງນີ້ມັນ ເວລາເຮົາຂັບລົດໄວນີ້ມັນອາດຈະຕົກເນາະ ແມ່ນ ແຕ່ຕອນນີ້ນີ້ໂທລະສັບບ່າວເຟືອງໄດ້ສົ່ງໃຫ້ເຈົ້າຂອງຮຽບຮ້ອຍເນາະ ແຕ່ວ່າໃຫ້ທຸກຄົນມີສະຕິກັນນີ້ເນາະ ແຕ່ວ່າໂທລະສັບກໍບໍ່ມີລັອກ ເຮົາກໍເລີຍວ່າ ເອ ສັບ ກໍເລີຍວ່າໂທທາງ Messenger ກໍເລີຍຮັບ ແຕ່ເຂົາເຈີນີ້ເນາະ ຕົກມືຜູ້ອື່ນອາດຈະບໍ່ໄດ້ ແຕ່ຕົກມືຄຳເຟືອງນີ້ ຄຳເຟືອງບໍ່ເອົາຢູ່ແລ້ວ ສັບເຮົານີ້ 20 ປາຍລ້ານ ອັນນີ້ 2-3 ລ້ານໂດຍ ເຮົາບໍ່ເອົາກໍໄດ້ ຝາກໄປເບິ່ງໃນເຟສເດີ ເຈົ້າ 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 ເດີ ເຈົ້າ ຂອບໃຈ ຢ່າເຮັດຕົກເລີຍ ຕົກພື້ນບໍ່ເອົາຄືນໄດ້ເດ້ ແມ່ນແລ້ວ ເອີ.